ໂອ້ຍ ໄຫ້ຫຍັງ? ຮະ? ໄຫ້ຫຍັງ? ໄຫ້ຫຍັງ? ເບິ່ງ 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 ລະບ່າວມີແນວມາຕ້ອນນີ້ ຖືຈ້າ ຈັກເອົາແທ້ເລີຍພີ່ນ້ອງເອີຍເນາະ. ໂອ້ຍ ໝໍນີ້ ໂອ້ຍ ໂຍ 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 ເອົາ ເອົາ ເອົາໄປ. ໂອ້ ສະບາຍດີເນາະ ທາງນ້ອງຮັງ. ວ່າພັກກ່ອນ. ໂອ້ ຢຸດກ່ອນມື້ນີ້ເນາະ. ໂດຍ. ໄປຈັກມື້ໄດ້ເຮັດວຽກ? ໄດ້ສອງມື້. ມັນໄດ້ຊິເປັນຈັກເທື່ອ ຂັບລົດເປັນແລ້ວບໍ່? ເປັນແລ້ວ. ເປັນແລ້ວ. ໂດຍ. ເນາະ ພີ່ນ້ອງເອີຍ ວານນີ້ກໍຈອດໃຫ້ວຽດແລັກຈົນແດງໝົດຕາ. ຈອດໃຫ້ອັນ ໃຫ້ເພິ່ນຂົນນີ້ບໍ່? ໂດຍ. ມັນຄວັນເດ້ເນາະ. ໂດຍ. ເຮົາບໍ່ເຄີຍຈອດ ເຮົາຄິດວ່າມັນບໍ່ເປັນ. ຈອດມາວັນນອນກາງຄືນ ຈອດ ຄືເຈັບ. ຈອດຫຍັງ? ຈອດເຫຼັກ. ອໍ ຈອດເຫຼັກ ຕາດ ຕາດນະ. ໂດຍ. ເຈົ້າຕ້ອງມີແວ່ນຕາດຳໄດ້ໃສ່. ບໍ່ໄດ້ໃສ່ຫັ້ນ. ໂອ້ ມັນກໍໃສ່ສາຍຕາຂາດເດ້ແບບນັ້ນພີ່ນ້ອງເອີຍເນາະ ບໍ່ໄດ້ເດີ. ສາວລາວພີ່ນ້ອງເອີຍເນາະ ລູກຈ້າງລາວ ຄາດຕະກຳເນາະ ນາຍຈ້າງຝັ່ງໄທວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ເລື່ອງລາວຂ່າວຄາວທີ່ມັນເກີດຂຶ້ນໃນຄູ່ມື້ນີ້ ຖືວ່າໂຫດສຸດເດ້ພີ່ນ້ອງເອີຍເນາະ. ເປີດພາບມາກໍພົບພໍ້ກັບພະລັກນ້ອຍ ຄອຍເບິ່ງແມ່ຢູ່ເທິງເຮືອນເລີຍພີ່ນ້ອງເອີຍເນາະ. ໂອ້ຍ ນີ້ແມ່ເພິ່ນກະເຮັດວຽກ ເພິ່ນກະຢູ່ເທິງເນາະ ເບິ່ງແມ່ເຮັດວຽກເນາະ ບໍ່ໄຫ້ບໍ່ຮ້ອງພີ່ນ້ອງເອີຍ. ໂອ້ ຖືວ່າບຸນຂອງນ້ອງໆເພິ່ນເນາະ ທີ່ວ່າມີລູກທີ່ວ່າຮູ້ສຽງ. ເນາະ ບັນຍາກາດຕອນເຊົ້າຕູ່ອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ເປັນວັນທີ 24 ມື້ນີ້ເນາະ ເປັນວັນພະລຶຫັດພີ່ນ້ອງເອີຍ. ໂທ້ ເນາະ ຕັດພາບບັນຍາກາດຕອນເຊົ້າໆ ເຂົ້າມາບ້ານຂອງນ້ອງເຈືອງ ນ້ອງຮັງອີກຄືເກົ່າພີ່ນ້ອງເອີຍ ມື້ນີ້ເນາະ. ເປີດພາບມາກໍພົບພໍ້ກັບພະລັກນ້ອຍ ຄອຍແມ່ຢູ່ເທິງເຮືອນເນາະ. ຊິລົງກໍລົງບໍ່ໄດ້ພີ່ນ້ອງ ໄມ້ພະນັກ ອັນນ່າ ຊ່າງເພິ່ນເຮັດທີ່ພໍດີກັບເດັກນ້ອຍເລີຍເນາະ. ພີ່ນ້ອງເອີຍເນາະ ພົບພໍ້ກັນບັນຍາກາດຕອນເຊົ້າ ມື້ນີ້ທາງບ່າວຈັນຕັ້ງມົກຕັ້ງໃຈເນາະ ພີ່ນ້ອງເນາະ ຢາກເຂົ້າມາຫານ້ອງອອນ ພີ່ນ້ອງເອີຍ ນ້ອງອອນອະນົງ ທີ່ທາງບ່າວຈັນໄດ້ມາຫາມື້ວານນີ້ເນາະ ແລະ ທີ່ນີ້ລະ ບ່າວຈັນກະໄດ້ສົ່ງຄລິບ ຫຼືວ່າສົ່ງສຽງຫາທາງພະອາຈານເນາະ ຈາກຝັ່ງໄທ ວ່ານ້ອງອອນເພິ່ນເສຍຮີດບໍ່ໄດ້ ວ່າຊັ້ນຊະເນາະ ຈຳຕ້ອງມີຜົວ ຫຼືວ່າລໍຜົວອອກມາສາກ່ອນຈັ່ງເຮັດໄດ້ ວ່າຊັ້ນພີ່ນ້ອງເອີຍເນາະ. ທີນີ້ກໍເລີຍ ພະອາຈານເພິ່ນກໍເລີຍວ່າ ອ້າວ ຖ້າເປັນແບບນັ້ນ ມັນກະເຮັດຕໍ່ບໍ່ໄດ້ແລ້ວ ວ່າຊັ້ນພີ່ນ້ອງເອີຍເນາະ. ທາງພະອາຈານເພິ່ນແນະນຳໃຫ້ບ່າວຈັນນັ້ນເກັບເງິນໄວ້ກ່ອນເນາະ ເກັບເງິນໄວ້ນຳບ່າວຈັນ ຫຼືວ່າສົ່ງຄືນພະອາຈານກໍໄດ້ ເພິ່ນວ່າພີ່ນ້ອງເອີຍເນາະ. ທາງບ່າວຈັນກະຊິສົ່ງຄືນທາງພະອາຈານເພິ່ນພຸ້ນແຫຼະພີ່ນ້ອງເອີຍເນາະ ຊິໂອນຄືນ. ເພິ່ນວ່າຖ້າລູກຜົວລາວອອກມາໄດ້ຈັ່ງຕິດຕໍ່ກັນໃໝ່ ວ່າຊັ້ນພີ່ນ້ອງເອີຍເນາະ. ຈັ່ງໃດກະເນາະ ພີ່ນ້ອງເນາະ ທາງພວກເຮົາກະຊ່ອຍທາງຄອບຄົວຂອງນ້ອງອອນເຕັມທີ່ພີ່ນ້ອງເອີຍເນາະ. ກະເຮັດໃຫ້ໄດ້ສາວຮີດຄອງເພິ່ນເນາະ ມັນຄ້າຍໆວ່າຜົວເມຍນະພີ່ນ້ອງ ຍັງບໍ່ທັນໄດ້ແຕ່ງງານເນາະ ແລະເຮົາຊິໄປເສຍຮີດແຕ່ຜູ້ໜຶ່ງຜູ້ດຽວ ໂດຍທີ່ບໍ່ມີລູກມີຜົວຢູ່ນຳນີ້ ມັນກໍບໍ່ໄດ້ ເພິ່ນວ່ານະ ມັນຕ້ອງຢູ່ຮ່ວມກັນຈັ່ງເສຍຮີດເສຍຄອງ. ເວົ້າງ່າຍໆ ແຕ່ງງານໃໝ່ນະ ພີ່ນ້ອງເອີຍເນາະ ລາວຍັງບໍ່ທັນໄດ້ແຕ່ງ. ໂອ້ຍເນາະ ເຮັດຈັ່ງໃດຊະພີ່ນ້ອງ ມາຢູ່ກັບລູກກັບຜົວເນາະ ຈົນລູກສີ່ລູກຫ້າແລ້ວພີ່ນ້ອງເອີຍເນາະ. ດ້ວຍຄວາມຮັກຄວາມແພງ ດ້ວຍຄວາມໄວ້ເນື້ອເຊື່ອໃຈລູກຜົວເນາະ ແລ້ວບັດມາແລ້ວບັດຕົບຕີກັນແບບນີ້ພີ່ນ້ອງເອີຍນະ. ໂອ້ຍ ສົງສານນ້ອງເພິ່ນຢູ່ເນາະ. ເອົາ ຈັ່ງໃດກະຂໍໃຫ້ທາງບ່າວສອນອອກມາພຸ້ນແຫຼະ ຈັ່ງວ່າກັນໃໝ່ເລື່ອງຮີດເລື່ອງຄອງເນາະພີ່ນ້ອງເນາະ. ມື້ນີ້ຄືບໍ່ເຫັນນ້ອງເພິ່ນເດ້ພີ່ນ້ອງເອີຍເນາະ ກະຊິບອກນ້ອງເພິ່ນແບບຄືພະອາຈານເວົ້ານັ້ນແຫຼະເນາະ ໃຫ້ເກັບເງິນໄວ້ສາກ່ອນວ່າຊັ້ນຊະ. ກ່ອນອື່ນພີ່ນ້ອງເນາະ ກາບທັກທາຍເດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າພີ່ນ້ອງເນາະ ຕອນເຊົ້າໆມື້ນີ້ພີ່ນ້ອງເອີຍ 8 ໂມງ ບ່າວຈັນເຂົ້າມາຫານ້ອງອອນກັບນ້ອງເຈືອງພີ່ນ້ອງເອີຍເນາະ ວ່າຊິມາເວົ້າເລື່ອງຮີດເລື່ອງຄອງນີ້ແຫຼະ ໄປຕໍ່ບໍ່ໄດ້ ເຮົາກໍເລີຍຍຸຕິສາກ່ອນເດີພີ່ນ້ອງເດີເນາະ. ແມ່ນທຳການຍຸຕິໃນການເສຍຮີດນີ້ວ່າຊັ້ນຊະພີ່ນ້ອງເອີຍເນາະ ຈົນລໍຈົນກວ່າຈະບ່າວສອນຄຳຈະອອກມາພຸ້ນແຫຼະ ຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ຈັ່ງໃດກະເປັນກຳລັງແຮງໃຈເນາະ ໃຫ້ທາງນ້ອງອອນຕໍ່ໄປອີກ ພີ່ນ້ອງໃຫ້ຕິດຕາມເບິ່ງຊົມເນາະ ຊິເປັນແນວໃດໃນພາຍພາກໜ້າເນາະ ກະຂຶ້ນຢູ່ກັບເວນກຳຂອງຄອບຄົວນ້ອງເພິ່ນແລ້ວກັນພີ່ນ້ອງເນາະ. ເອົາ ບັນຍາກາດເຊົ້າໆໄປຊີ້ເນາະ ບ່າວຈັນກະກ່ອນຊິອອກຫ້ອງມາ ໄດ້ເສບຂ່າວພີ່ນ້ອງ ໄດ້ຕິດຕາມຂ່າວເລື່ອງລາວທີ່ມັນເກີດຂຶ້ນໃນສັງຄົມເຮົາໃນຄູ່ມື້ນີ້ເນາະ ພີ່ນ້ອງເອີຍ. ກະຕິດຕາມເລື່ອງລາວນີ້ມາສັກພັກໜຶ່ງເນາະ ປະມານ 3-4 ມື້ແລ້ວເນາະ ທີ່ເພິ່ນອອກຂ່າວມານີ້ນະ ໄດ້ປະມານ 3 ມື້ນີ້ເນາະ ບ່າວຈັນໄດ້ຕິດຕາມມານີ້ພີ່ນ້ອງເອີຍ. ກະດ້ວຍຄວາມຍັງບໍ່ທັນແນ່ໃຈນະພີ່ນ້ອງເອີຍເນາະ ກ່ອນຊິຍັງບໍ່ທັນກ້າເວົ້ານີ້ນະເນາະ ຍັງບໍ່ທັນແນ່ໃຈວ່າມັນເປັນເລື່ອງຈິງບໍ່ເນາະ. ແລ້ວບັດທີນີ້ພີ່ນ້ອງເອີຍ ທາງບ່າວຈັນກະໄດ້ເບິ່ງຂ່າວລ່າສຸດເມື່ອຄືນນີ້ເນາະ ແມ່ນຈິງວ່າຊັ້ນພີ່ນ້ອງເອີຍເນາະ ເປັນຄະດີຄາດຕະກຳເນາະ ສາວລາວພີ່ນ້ອງເອີຍເນາະ ລູກຈ້າງລາວຄາດຕະກຳເນາະ ນາຍຈ້າງຝັ່ງໄທວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ເລື່ອງລາວຂ່າວຄາວທີ່ມັນເກີດຂຶ້ນໃນຄູ່ມື້ນີ້ ຖືວ່າໂຫດສຸດເດ້ພີ່ນ້ອງເອີຍເນາະ ໂຫດສຸດ ໂຫດຈົນເຮົາຄິດວ່າມະນຸດຄົນໜຶ່ງເນາະ ຜູ້ຍິງຄົນໜຶ່ງຈະເຮັດເລື່ອງລາວແບບນີ້ໄດ້ວ່າຊັ້ນຊະເນາະ. ບ່າວຈັນກະບໍ່ຢາກເຊື່ອເນາະ ໄດ້ຍິນຂ່າວຄາວເມື່ອກ່ອນວ່າ ລູກຈ້າງລາວຂ້າຝັ່ງໄທ ຂ້ານາຍຈ້າງເນາະ ກະບ່າວຈັນກະໄດ້ແຕ່ແບບວ່າ ໂອ້ ໜ້າຊິເປັນຂ່າວຄາວທີ່ກ່າວຫາຊື່ໆວ່າຊັ້ນຊະເນາະ ຄືຊິບໍ່ແມ່ນລະມັ້ງວ່າຊັ້ນນະພີ່ນ້ອງເອີຍເນາະ. ແຕ່ວ່າ ໂອ້ ເປັນເລື່ອງຈິງວ່າຊັ້ນພີ່ນ້ອງເນາະ. ລ່າສຸດນີ້ທາງເຈົ້າໜ້າທີ່ຝັ່ງລາວເນາະ ໄດ້ປະສານຕາມຈັບພີ່ນ້ອງເອີຍເນາະ ນ້ອງຈູມເນາະ ຊື່ເພິ່ນວ່າຊັ້ນຊະ ສາວຈູມ ຢູ່ພາກໃຕ້ຂອງລາວພຸ້ນແຫຼະວ່າຊັ້ນຊະພີ່ນ້ອງເອີຍເນາະ. ທາງຜູ້ກ່ຽວນີ້ໄດ້ຫຼົບໜີຂ້າມປະເທດມາເນາະ ແລ້ວມາອາໄສຢູ່ທາງຄອບຄົວຂອງພໍ່ວ່າຊັ້ນພີ່ນ້ອງເອີຍເນາະ ແລ້ວກະຈັບກຸມໄດ້ຮຽບຮ້ອຍແລ້ວວ່າຊັ້ນຊະເນາະ. ມີແຕ່ລໍຜົນຕໍ່ໄປເນາະ ຊິເປັນເຈົ້າໜ້າທີ່ທາງຝັ່ງໄທມາຕາມເອົາບໍ່ ຕ້ອງຕາມແຫຼະ ບ່າວຈັນຄິດວ່າເນາະ ຕ້ອງເອົາໄປປະກອບແຜນສາລະພາບເນາະ ຊີ້ຈຸດເກີດເຫດ ແລ້ວກະໜ້າຊິເປັນເຈົ້າໜ້າທີ່ທາງຝັ່ງໄທເນາະ ດຳເນີນຄະດີນະ ບ່າວຈັນຄິດວ່ານະພີ່ນ້ອງ. ຖ້າມັນເປັນເລື່ອງຈິງຫັ້ນນະເນາະ ພີ່ນ້ອງເນາະ ກະ ໂອ້ຍ ພີ່ນ້ອງເອີຍເນາະ ກະກ່ອນອື່ນທາງບ່າວຈັນກະຕ້ອງຂໍສະແດງຄວາມເສຍໃຈ ຫຼືວ່າເສົ້າສະຫຼົບໃຈນຳທາງຄອບຄົວຂອງຜູ້ເສຍຊີວິດເດີພີ່ນ້ອງເອີຍເນາະ. ກະເຮັດແນວໃດເນາະພີ່ນ້ອງເນາະ ຄົນກະຫຼາຍຄົນຫຼາຍເປັນພີ່ນ້ອງເອີຍເນາະ ກະໂປດເນາະ ເຖິງສັງຄົມໄທເນາະ ຮຽກຮ້ອງເຖິງສັງຄົມໄທ ບໍ່ໃຫ້ຕີລວມດ້ວຍກັນ ພີ່ນ້ອງເອີຍເນາະ. ຄົນດີກໍຫຼາຍເນາະ ແລ້ວກໍຄົນຊົ່ວກໍມີ ພີ່ນ້ອງເອີຍເນາະ. ຢູ່ທີ່ເຮົາຈະໄປພົບໄປພໍ້ ຫຼືວ່າຢູ່ທີ່ເຮົາຈະຖືກກັບບຸກຄົນວ່າຊັ້ນຊະເນາະ. ບຸກຄົນທີ່ເພິ່ນຕັ້ງອົກຕັ້ງໃຈເຮັດວຽກເຮັດງານກໍຫຼາຍເນາະ ທຳງານດ້ວຍຄວາມຈົງຮັກພັກດີກໍຫຼາຍ ພີ່ນ້ອງເອີຍເນາະ. ກະຢາກໃຫ້ເຂົ້າໃຈແລ້ວກັນ ພີ່ນ້ອງເນາະ. ກະມີຫຼາຍຄົນຢູ່ວ່າ ໂອ້ ຝັ່ງລາວຈັ່ງຊັ້ນຈັ່ງຊີ້ຫັ້ນນະ ມັນກະເນາະ. ນີ້ໃດກະນີ້ແຫຼະ ພີ່ນ້ອງເນາະ ຂໍໃຫ້ເວນກຳເນາະ ຕາມທັນ ບໍ່ວ່າເຈົ້າຊິຫຼົບຊິໜີ ຊິໜີໄປຮອດຝັ່ງຟ້າເນາະ ເວນກຳຂອງເຈົ້ານີ້ມັນກະຕາມຫາເຈົ້າຄືເກົ່າ ພີ່ນ້ອງ. ຄືແບບນີ້ແຫຼະເນາະ ຫຼົບໜີມາບ້ານເນາະ ແທນທີ່ຈະລອດວ່າຊັ້ນຊະເນາະ ແຕ່ວ່າດ້ວຍຄວາມເວນກຳມັນດຶງມັນຈ່ອງເຈົ້າໄວ້ຢູ່ ພີ່ນ້ອງເອີຍເນາະ. ເຈົ້າຊິໜີຈັ່ງໃດເຈົ້າກໍໜີບໍ່ພົ້ນເນາະ ມີແຕ່ໄປຮັບໃຊ້ກຳ ຈັກຊິເປັນແນວໃດແຫຼະໃນພາຍພາກໄປ ພີ່ນ້ອງເອີຍເນາະ. ກະຕິດຕາມເນາະ ເບິ່ງເຄສຂອງນ້ອງຈຸ່ມເພິ່ນແລ້ວກັນເນາະ ໄປ ຂໍໃຫ້ໄປຊົດໃຊ້ກຳຢູ່ໃນຄຸກໃນຕະລາງພຸ້ນແຫຼະວ່າຊັ້ນຊະ ພີ່ນ້ອງເອີຍ. ໂອ້ ເນາະ ເນາະ ເຮັດຈັ່ງໃດກະຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ເສຍຊີວິດເນາະ. ໂອ້ຍ ເພິ່ນກະເປັນອາຈານບໍ່ ພີ່ນ້ອງເອີຍເນາະ ຄືຮູ້ສຶກວ່າເປັນຂ້າລາຊະການຫຍັງສັກຢ່າງເນາະ. ກະເລື່ອງລາວກະດຽວຕິດຕາມເບິ່ງຊົມອີກເນາະ ຊິເປັນຈັ່ງໃດໃນພາຍພາກໜ້າ. ເອົ້າ ພີ່ນ້ອງເອີຍ ຄລິບນີ້ທາງບ່າວຈັນກະເຂົ້າມາແຈ້ງນ້ອງອອນເນາະ ແຕ່ເພິ່ນບໍ່ຢູ່ ພີ່ນ້ອງເອີຍ ແລ້ວກະຊິເຂົ້າມາອັບເດດເບິ່ງຫ້ອງນ້ຳທາງຄອບຄົວຂອງນ້ອງເຈືອງເນາະ ເຄືອງໃຈ ພີ່ນ້ອງເອີຍ. ໂອ້ຍ ເນາະ ພີ່ນ້ອງເນາະ ຕາມນັ້ນເດີ ພີ່ນ້ອງເດີເນາະ ຂໍສະແດງຄວາມເສຍໃຈ ໄປເບິ່ງໄປຊົມກັນພຸ້ນແຫຼະ ພີ່ນ້ອງເອີຍເນາະ. ໄປ ເນາະ ບັນຍາກາດຕອນເຊົ້າຕรู่ເນາະ ໜາວມື້ຄືນນີ້ ພີ່ນ້ອງເອີຍເນາະ. ໂອ້ຍ ເຢັນເຢືອກໆເນາະ ຝົນກໍໂປຍປາຍລົງມາໜ້ອຍໜຶ່ງ. ນີ້ພີ່ນ້ອງເອີຍເນາະ ກະເຫັນທາງນ້ອງອັນຮັງເພິ່ນຂຸດອີ່ສັງເນາະ ເມື່ອກີ້ນີ້ ພີ່ນ້ອງເອີຍ ຂຸດວາບໆຢູ່ເນາະ. ເພິ່ນຊິແມ່ນເພິ່ນຂຸດຄອງ ອັນ ເພິ່ນຊິຝັງທໍ່ ພີ່ນ້ອງເອີຍ ເພິ່ນຊິຂຸດຄອງຝັງທໍ່ໄປຫາຫ້ອງນ້ຳລາວໄດ້ ແຕ່ເບິ່ງນີ້ເນາະ. ຫຼືວ່າແນວໃດ ພີ່ນ້ອງເອີຍ ເພິ່ນຊິແມ່ນເພິ່ນຂຸດເນາະ. ໄດ້ຍິນສຽງເພິ່ນໄຫ້ແລ້ວ ໂອ້ຍ ຫຼັກນ້ອຍເອີຍ ເຮັດໄປສັງເດ້ ຢູ່ເທິງພຸ້ນເນາະ. ຄໍແຫບ ພີ່ນ້ອງເອີຍ ສຽງ ເຮີ ໃຜນີ້ ເບິ່ງ ເບິ່ງ ວ່າ ໄຫ້ຫຍັງ ໂອ້ຍ ໄຫ້ຫຍັງ ຮະ ໄຫ້ຫຍັງ ໄຫ້ຫຍັງ ເບິ່ງ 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 ລະບ່າວມີແນວມາຕ້ອນນີ້ ຖືຈ້າ ຈັກເອົາແທ້ເລີຍ ພີ່ນ້ອງເອີຍເນາະ. ໂອ້ຍ ໝໍນີ້ ໂອ້ຍ ໂຍ ໂຍ ເອົາ ເອົາ ເອົາໄປ. ໂອ້ ສະບາຍດີເນາະ ທາງນ້ອງຮັງ ພີ່ນ້ອງເອີຍ. ໂອ້ຍ ເບິ່ງ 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 ບີບຫຳຄົນກ່ອນ. ນີ້ ເອົາ ເອົາໄວ້ເດີ ເອົາໄວ້ກິນເດີ ເອົາໄວ້ກິນ ເອົາໄວ້ກິນ. ເອີຍ ເນາະ ເບິ່ງ ລົງມາເບິ່ງກ່ອນ. ປ້າ ເພິ່ນຮຽບຮ້ອຍແລ້ວທາງນີ້ເນາະ ມີແຕ່ຊິຕັ້ງໂຖສ້ວມແລ້ວມື້ນີ້ເນາະ. ແມ່ນ. ຕັ້ງໂຖສ້ວມກໍຖືວ່າຕິດໃບປະຕູເນາະ ກໍສຳເລັດເນາະອ້າຍເນາະ. ຕອນເຊົ້າໆ ຂອບໃຈ. ເທກັນເປື້ອນເດ້. ໂອ້ ຕ້ອງເທກັນເປື້ອນອີກເນາະ. ຊິແມ່ນຢູ່ນີ້ເບິດມື້ເດ້ຊັ້ນມື້ນີ້ເນາະ. ເບິດມື້ ໜ້າຊິແລ້ວຢູ່ດອກ ມື້ນີ້ກັບມື້ອື່ນເນາະ ຄຳນັ້ນກັນເນາະ. ໃຫ້ແລ້ວບໍ່ມື້ນີ້? ໂອ້ ພີ່ນ້ອງເອີຍເນາະ ລວດເລັວວ່ອງໄວ ງາມ ເຊື່ອສີມືເພິ່ນໂລດເນາະ ເຮັດເຮືອນເຮັດຊານນີ້ ບໍ່ຢຸດບໍ່ໂຍນ. ອ່ອງຕ້ອງເນາະ ຫ້ອງນ້ຳຫ້ອງທ່າບາດນີ້ ພີ່ນ້ອງເອີຍ ສຳເລັດຮຽບຮ້ອຍ. ພໍດີທາງບ່າວຊຽງເພິ່ນກະຫາກະມາມື້ຄືນນີ້ເນາະ ຮອດມື້ວານ ພໍດີເລີຍມາຈ່າຍຄ່າໃຊ້ຈ່າຍ. ເອົ້າ ນ້ອງເຈືອງຢູ່ມື້ນີ້ເຮີ້ຍ ໂດຍ ເນາະ. ໂອ້ ສະບາຍດີເນາະ. ໂດຍ ເຮີ້ຍ ຄືວ່າເປັນນັກທຸລະກິດ ອັນ ຂັບລົດຂັບລາງ. ໂດຍ. ມື້ນີ້ຄືຢູ່ໄດ້ມື້ນີ້? ມື້ນີ້ຂໍນຳຫົວໜ້າວ່າພັກກ່ອນ. ໂອ້ ໂດຍ ຢຸດກ່ອນມື້ນີ້ເນາະ. ໂດຍ. ໄປຈັກມື້ໄດ້ເຮັດວຽກ? ໄດ້ສອງມື້. ໄດ້ຊິເປັນຈັກເທື່ອ ຂັບລົດເປັນແລ້ວບໍ່? ເປັນແລ້ວ. ເປັນແລ້ວ. ໂດຍ. ໂອ້ ເກັ່ງເດ້ຊັ້ນເນາະ ພີ່ນ້ອງເນາະ ເປັນແລ້ວເດ້ນີ້ ພີ່ນ້ອງເອີຍ. ໂອ້ ໄດ້ ເພິ່ນໃຫ້ແບບໃດ ເປັນມື້ບໍ່ ຄືເປັນເດືອນ? ແລ້ວວ່າຮຽນໃຫ້ຄົບ 10 ມື້ ຄັນເປັນກິນເງິນເດືອນ. ອໍ ຕອນນີ້ຍັງຢູ່ໃນຂັ້ນຕອນຝຶກຝົນຢູ່. ໂດຍ. ຫາກະໄດ້ສອງມື້. ໂດຍ ຫາກະໄດ້ສອງມື້. ຍັງອີກແປດບາດນີ້. ໂດຍ. ຄົບແປດມື້ແລ້ວແມ່ນໄລ່ເງິນເດືອນໃຫ້. ໂດຍ. ເນາະ ມັນກະຄືຊິບໍ່ຍາກເກີນໄປແລ້ວວ່າເນາະ. ບໍ່ຍາກປານໃດ ງ່າຍ. ງ່າຍເນາະ. ໂດຍ. ຕັກຕຶບ ອັນລົດແບບລົດຕັກແມ່ນບໍ່ ເຈົ້າເຮັດນະ? ໂດຍ ລົດຕັກດິນຕັກມັນ. ໂອ້ ຕັກມັນຈວດແຫຼະ ໄປຖອກໃສ່ລົດຊີ້ບໍ່? ໂດຍ. ເປັນຢູ່ເນາະ ບໍ່ໄດ້ນັ້ນເນາະ. ໂດຍ. ໂອ້ ຄັນນັ້ນມັນກໍຂັບລົດຂັບລາງໄດ້ເດ້ຕົວະຊັ້ນນີ້. ໂດຍ. ເນາະ ຊື້ລົດວີໂກ້ໂລດນະຊັ້ນ. ໂດຍ. ເນາະ ເອີຍ ພີ່ນ້ອງເອີຍ ວານນີ້ກໍຈອດໃຫ້ວຽດແລັກຈົນແດງໝົດຕາ. ຈອດໃຫ້ອັນ ໃຫ້ເພິ່ນຂົນນີ້ບໍ່? ໂດຍ. ມັນຄວັນເດ້ເນາະ. ໂດຍ. ເຮົາບໍ່ເຄີຍຈອດ ເຮົາຄິດວ່າມັນບໍ່ເປັນ. ຈອດມາວັນນອນກາງຄືນ ຈອດ ຄືເຈັບ. ຈອດຫຍັງ? ຈອດເຫຼັກ. ອໍ ຈອດເຫຼັກ ຕາດ ຕາດນະ. ໂດຍ. ເຈົ້າຕ້ອງມີແວ່ນຕາດຳໄດ໋ໃສ່. ບໍ່ໄດ້ໃສ່ຫັ້ນ. ໂອ້ ມັນກໍໃສ່ສາຍຕາຂາດເດ້ແບບນັ້ນ ພີ່ນ້ອງເອີຍເນາະ ບໍ່ໄດ້ເດີ ອັນຕະລາຍເດ້ນັ້ນ. ຂະໜາດຊ່າງເພິ່ນຕາສາມຊັ້ນແທ້ໆ ເພິ່ນຍັງເອົາແວ່ນຕາໃສ່. ໂດຍ. ເຈົ້າມືໃໝ່ແບບນີ້ ໂອ້ຍ ໄປເຮັດຫັ້ນ ດຽວເມຍກໍສົ່ງເລີຍຫັ້ນ ພີ່ນ້ອງເອີຍ ຕາບອດ. ໂອ້ຍເນາະ ຫາແວ່ນຕາໃສ່ເດີ ບາດໜ້າເດີເນາະ. ມັນອັນຕະລາຍເດີໂຕນີ້ ມັນເປັນສະເກັດອັນເຫຼັກເນາະ ແນ່ມັນກໍກັບແສງ ເພິ່ນເອີ້ນແສງອີ່ຫຍັງ ພີ່ນ້ອງເອີຍເນາະ ມັນບໍ່ແມ່ນແສງ UV ເດ້ເນາະ ແສງໄຟ. ໂດຍ. ໂອ້ຍ ສາຍຕາເຈົ້າຂາດແລ້ວເດ້ຫັ້ນ ພີ່ນ້ອງເອີຍ ເຮັດປືນຕໍ່ໄປ. ອັນຕະລາຍ ອັນຕະລາຍເນາະ ລະມັດລະວັງເດີມື້ໜ້າເດີ. ໂດຍ. ກຳລັງຂຸດຫຍັງອັນນີ້? ຂຸດພັງທໍ່. ອໍ ພັງທໍ່ໄປຫ້ອງນ້ຳນີ້ບໍ່? ໂດຍ. ໂອ້ຍ ມັນຄືຂຸດໄປຫັກໄປແບບຊີ້ ມັນຊິບໍ່ຫັກບໍ່ທໍ່ເຈົ້າເນາະ? ນ້ອງຫາງແຫຼະຂຸດ. ຂຸດ ບ່າວຊຽງເພິ່ນໃຫ້ຂຸດລັດໄປນີ້ບໍ່? ໂດຍ. ອໍ ບ່າວຊຽງວ່າໃຫ້ຂຸດທາງນີ້ ໄດ້ເວົ້າແລ້ວວ່າເຮົາຂຸດທາງນີ້ນັ້ນແຫຼະ ຕ້ອງຖ້າບ່າວຊຽງກ່ອນ ຢ້ານມັນຊື້ທໍ່ແລ້ວ ແລ້ວກໍປະຫຼັງໃຫ້. ຄຳວ່າຄັກແທ້ກໍໄປພຸ້ນແຫຼະ ແຕ່ວ່າມັນຢາກໂຄ້ງເນາະ. ໂດຍ. ມັນຕ້ອງໄດ້ຊື້ຫຼາຍໆອັນໂຕນະ. ໂດຍ. ແຕ່ລັດໄປນີ້ກໍ ຄຳວ່າລັດໄປນີ້ກໍມີແຕ່ໃຫ້ຂຸດຕົງພີ້ເດ້ເນາະ ຕົງໝ່ອງທໍ່ຕໍ່ມັນນີ້ ມັນຫັກແບບຊີ້ ມັນທໍ່ມັນຫັກເດ້ນີ້ເນາະ. ນີ້ອັນໝ່ອງຕໍ່ມັນຢູ່ນີ້ບໍ່? ແມ່ນ. ຂໍ້ຕໍ່ມັນຢູ່ນີ້ກະ ນີ້ຂຸດຊື້ໄປຊີ້ເລີຍ ນີ້ພີ່ນ້ອງເອີຍເນາະ ມັນຈັ່ງອັນນັ້ນ ຂຸດອັນນ່າ ຫັກໄປຊີ້ ມັນກະທໍ່ມັນກະອັນນັ້ນໄດ້ບໍ່ເນາະ ທໍ່ມັນກະຫັກໄດ້ນີ້ພີ່ນ້ອງເອີຍ. ຕົ້ນໝາກມ່ວງລາວເນາະ ໃກ້ຊິໄດ້ກິນແລ້ວເດ້ນີ້ພີ່ນ້ອງເອີຍ. ໃຫ້ບ່າວຊຽງເພິ່ນຊິຊື້ທໍ່ມາໃຫ້ບໍ່? ໂດຍ. ນັ້ນແຫຼະ ຂຸດໃຫ້ມັນຕົງໄປນີ້ກໍໄດ້ລະເນາະ ຕົງໄປອັນນ່າ ຢູ່ໝ່ອງອັນເພິ່ນອັນນ່າ ກອຍປູນຫັ້ນ. ໂດຍ. ເນາະ ແລ້ວກໍໃຫ້ຊ່າງເພິ່ນທຳການເຈາະເຂົ້າຫ້ອງນ້ຳໃຫ້ເນາະ. ແລ້ວກໍເປັນ ເພິ່ນບໍ່ໄດ້ກໍ່ອັນນັ້ນບໍ່? ເພິ່ນຊິເຮັດຄືນ້ອງສອນນີ້ບໍ່? ຊື້ຖັງເອົາບໍ່? ແມ່ນ. ໂອ້ຍ ງາມແລ້ວສະບາດນີ້ພີ່ນ້ອງເອີຍເນາະ ກະອຸດົມສົມບູນເນາະ ນ້ຳກະມີ. ໂດຍ. ຫ້ອງນ້ຳກະໄດ້ພີ່ນ້ອງເອີຍ. ເອົ້າ ປາລັກນ້ອຍຕົກແລ້ວເອີຍ. ພໍດີເລີຍເນາະ ອັນນ່າ ໄອ້ຊ່າງເພິ່ນເຮັດທີ່ພໍດີພີ່ນ້ອງເອີຍ. ເພິ່ນເຮັດທີ່ພໍດີ ຈັ່ງຊັ້ນລະແມ່ນ ໂອ້ຍ ຍາກເດ້ນີ້ເນາະ. ຊັ້ນລະແມ່ນລຳບາກຂຶ້ນລົງ. ໂດຍ. ນ້ອງສາວເພິ່ນກະຢູ່ພີ້ປະຈຳເລີຍເນາະດຽວນີ້. ໂດຍ. ບໍ່ໄດ້ເມືອເລີຍ. ຢູ່ເມືອພຸ້ນກໍບໍ່ໄດ້ເຮັດຫຍັງເນາະ. ໂດຍ. ເພາະວ່າລາວກໍຢາກເມືອຢູ່ ແຕ່ວ່າໃຫ້ເອົາຫຼານ. ເມືອຢາກຄິດຮອດໝູ່ຮອດຄູ່ແລ້ວລາວກໍເນາະ. ໂດຍ. ບໍ່ໄດ້ເຂົ້າໂຮງຮຽນເນາະ. ໂດຍ. ເອົາ ພໍດີໃຫ້ມັນອຽງຄົບສົມບູນກ່ອນຈັ່ງເມືອເນາະ. ເຈົ້າກໍຫາວຽກຫາງານໄດ້ ໄດ້ເຮືອນງາມແລ້ວ ບໍ່ມີເງິນຄືເກົ່າເດ້ນ້ອງເນາະ. ໂດຍ. ໂອ້ ດີໆ ແລ້ວເພິ່ນໃຫ້ເດືອນເທົ່າໃດອັນນີ້ເພິ່ນເວົ້າ? ແລ້ວວ່າຄັນໄດ້ກິນເງິນເດືອນແລ້ວກໍເດືອນ 6 ລ້ານລະ. ໂອ້ ປາໂທ້ ຖືວ່າ ເປັນແທ້ສູງອີກ ແລ້ວວ່າຈັກເທົ່າໃດ. ສູງອີກຄັນເປັນ ຄັນເຈົ້າເກັ່ງເນາະ. ໂດຍ. ຄັນເຈົ້າເກັ່ງ ເຈົ້າຂັບຄ່ອງ ວາງງານຫຍັງໃຫ້ໄດ້ເນາະ. ຕັ້ງໃຈເດ້ຊະນ້ອງເນາະ. ໂດຍ. ຕັ້ງມົກຕັ້ງໃຈເດີເນາະ. ໂອ້ ໂດຍ ເງິນດີເດ້ນີ້ພີ່ນ້ອງ ຫາໃສບໍ່ໄດ້ມີເດ້ເຂດນີ້. ໂດຍ. ເງິນ 5-6 ລ້ານນີ້ພີ່ນ້ອງ ຢ່າງໜ້ອຍກໍ ຢ່າງຫຼາຍກໍ 2 ລ້ານເນາະ ຢູ່ພີ້ເນາະ. ໂດຍ. 3 ລ້ານ 6 ລ້ານນີ້ ຫ້ວຍ ມັນໝື່ນກວ່າພຸ້ນໃດ໋ ຊິສ່ຳຮອດຢູ່ຝັ່ງໄທພຸ້ນໃດ໋ນີ້. ໂດຍ. ເນາະ ຕັ້ງໃຈແລ້ວ ມີແຕ່ຄຳເຊື່ອມເຫຼັກເຊື່ອມຫຍັງອີ່ຫຍັງໃຫ້ເພິ່ນກໍໃສ່ແວ່ນຫູແວ່ນຕາເນາະ. ໂດຍ. ຕັ້ງໃຈເຮັດໃຫ້ມັນເກັ່ງ ໃຫ້ໄດ້ກິນເງິນເດືອນໄວໆຊະພີ່ນ້ອງເອີຍເນາະ. ໂດຍ. ເອີຍ ເນາະ ເອົາ ມີແຕ່ຖ້າບ່າວຊຽງເພິ່ນມາຊີ້ຈຸດກ່ອນຊະເນາະ. ໂດຍ. ໃຫ້ບ່າວຊຽງເພິ່ນພາຂຸດໄປ. ອັນດິນນະເພິ່ນບໍ່ໄດ້ ໂອ້ຍ ຂໍໂທດພີ່ນ້ອງເອີຍ ເພິ່ນບໍ່ໄດ້ຊື້ແລ້ວບໍ່ດິນ? ໂດຍ. ອໍ ເລີກແລ້ວ. ເອົ້າ ອັນ ແລະເງິນນຳບ່າວບຸນບ້ານປ່າເພິ່ນວ່າແນວໃດສະບາດນີ້? ລາວວ່າຢາກສົມທົບຊື້ລົດອີກ. ໂອ້ ຊື້ລົດອັນຈັກນີ້ບໍ່? ໂດຍ. ໂອ້ ສະບໍ່ໄດ້ຮູ້ເດ້ນີ້ພີ່ນ້ອງເອີຍເນາະ. ເພິ່ນໄດ້ເທົ່າໃດແລ້ວງົບມັນນີ້? ຈັກລະ 9 ລ້ານ ຈັກເທົ່າໃດ ລືມແລ້ວ. ນຳບ່າວບຸນບ້ານປ່ານີ້ 9 ລ້ານເນາະ. ໂດຍ. ປະມານນັ້ນ. ແລ້ວບ່າວຊຽງຍັງບໍ່ມີບໍ່? ບໍ່ມີບ່າວຊຽງ. ໂອ້ ມີແຕ່ 9 ລ້ານ ເຫັນນຳບ່າວບຸນບ້ານປ່າຫັ້ນຊະເນາະ. ໂດຍ. ອັນລາວເວົ້າວ່າລາວຊິຊື້ອັນດິນໃຫ້ເຈົ້າຫັ້ນເນາະ. ໂດຍ. ຍົກເລີກ ຊິເອົາເປັນລົດເອົາບາດນີ້. ໂດຍ. ຊິເອົາແບບໃດຊະນ້ອງ? ລົດແບບນ້ອງສອນບໍ່ ຫຼືວ່າເອົາແບບນຳບ້ານເຈົ້າ? ແບບລົດຄືເອື້ອຍອ່ອນກໍໄດ້ ເນາະ. ໂດຍ. ມັນຈັ່ງອັນນ່າເປັນຈັກຮອນດ້າເນາະ. ໂດຍ. ແລ້ວມັນກໍໃກ້ຊິພໍໄດ້ແລ້ວຫັ້ນພີ່ນ້ອງເອີຍເນາະ 11 12 ລ້ານ 13 ລ້ານກໍໄດ້ເດ້. ໂດຍ. ເນາະ 9 10 11 12 13 ຍັງອີກ 4 ລ້ານໜຶ່ງ. ໂດຍ. ເນາະ ຄັນເອົາຄືຂອງນ້ອງອອນນະ ຖ້າເອົາຄືຂອງນ້ອງສອນກະຢາກແພງແດ່. ໂດຍ. ແຕ່ວ່າມັນໄດ້ໃບອະນຸຍາດຂັບຂີ່ ເຈົ້າຊິໄປໃສກໍໄດ້ໂຕນັ້ນ ແຕ່ວ່າມັນເປັນຈັກມາເລເນາະ. ໂດຍ. ຈັກຂອງຈີນວ່າຊັ້ນຊະ. ແຕ່ວ່າເອົາຄືນ້ອງອອນຖືກ ແຕ່ບໍ່ມີໃບໜັງສື. ໂດຍ. ແຕ່ວ່າໄດ້ຈັກດີເນາະ ຮອນດ້າຂອງຍີ່ປຸ່ນວ່າຊັ້ນຊະ. ເອົາຄືຂອງນ້ອງອອນກໍໄດ້ເນາະ. ໂດຍ. ຍັງຂາດອີກ 4 ລ້ານຊະພີ່ນ້ອງເນາະ ປະມານ 13 ລ້ານນະ ວ່າຈັນເຄີຍຊື້ໃຫ້ 13 ຫຼືວ່າ 14 ເນາະ. ໂດຍ. ຕາມປີມັນ ກໍເຮົາເອົາປີສູງກໍ 15 ມັນຊິມີ 15 ລ້ານ 14 13 ມີສາມລາຄາ. ໂດຍ. ກໍມາເອົາຄືຂອງອັນທົ່ວໄປທີ່ເຮົາເຄີຍຊື້ໃຫ້ເຂົາ ນ້ອງນ້ຳນ້ອງຫຍັງນີ້ກໍ 13 ເນາະ. ໂດຍ. ກໍຊິປະມານນັ້ນ 13 15 ນີ້ແຫຼະ. ພີ່ນ້ອງເອີຍເນາະ ເອົາ ດຽວຊິເປັນກະບອກສຽງເພີ່ມໃຫ້ອີກເນາະ. ໂດຍ. ເປັນໄດ້ລົດເຈົ້າບໍ່ໄດ້ໃຊ້ເລີຍບໍ່? ພຸ້ນ. ຮ້າງເລີຍແຕ່ມື້ນັ້ນເລີຍ. ໂດຍ. ຕາຍ ພີ່ນ້ອງເອີຍ ມັນເອົາໄປເຮັດວຽກເຮັດງານ ເຮັດອີ່ໄດ້ຊະ ເອົາລົດຫຍັງໄປ? ໂອ້ ຍ່າງເອົາ ຍ່າງເອົາ ມັນໃກ້ນີ້ເນາະ. ໂດຍ. ອາຈານມີພໍ່ທ່ານໜຶ່ງຢູ່ ເພິ່ນຖາມມາຢູ່ວ່າຍັງຂາດເທົ່າໃດ ງົບໃນການຊື້ລົດເຈົ້າວ່າຊັ້ນເນາະ. ໂດຍ. ດຽວຊິແຈ້ງເພິ່ນໄປອີກເນາະ. ໂດຍ. ປະມານຍັງຂາດອີກ 4 ລ້ານເນາະ. ໂດຍ. ໂອເຄ ໂອເຄ ອ້າວ ຂໍໃຫ້ໄດ້ລົດໄດ້ລາງຂີ່ເນາະ. ໄດ້ລົດນີ້ກໍຖືວ່າ ໂອ້ຍ ສົມບູນແລ້ວບາດນີ້. ໂດຍ. ເຮືອນກໍມີ ໄຟຍັງບໍ່ມີເນາະ. ໄຟບໍ່ມີ. ໂອ້ ວ່າຊິເຮືອນນ້ຳໃສໄຟສະຫວ່າງຍັງບໍ່ ພີ່ນ້ອງເອີຍ ນ້ຳໃສໄຟມືດຢູ່ເນາະ. ເອົາ ດຽວຄ່ອຍເປັນຄ່ອຍໄປເນາະ. ໂດຍ. ໄດ້ໄປເຮັດວຽກຈັກເດືອນໜຶ່ງກໍໄດ້ແລ້ວ. ໂດຍ. ເນາະ ເດືອນ 6 ລ້ານແລ້ວພີ່ນ້ອງເອີຍ. ໂອ້ ຫາໃຊ້ໄດ້ ຕັ້ງໃຈເດີ ຕັ້ງໃຈ ຕັ້ງໃຈ. ໂດຍ. ແຕ່ວ່າມື້ນີ້ຂາດອີກແລ້ວ ມັນກໍບໍ່ຜ່ານຈັກເທື່ອແລ້ວນີ້. ໂດຍ. ຫົວໜ້າວ່າກໍບໍ່ໃຫ້ຂາດລາວວ່າ. ແຕ່ວ່າ ໃຫ້ເປັນໄວ້. ແຕ່ວ່າເຮົາຂະໝັ້ງ ຢາກມາເບິ່ງອັນນີ້ນຳບ່າວຊຽງເພິ່ນກ່ອນເນາະ. ໂດຍ. ມື້ອື່ນໄປເດີ ມື້ອື່ນເດີ. ໂດຍ. ສູ້ໆເດີພີ່ນ້ອງເອີຍ ຢາກໃຫ້ອັນຜ່ານ ຢາກໃຫ້ໄດ້ເງິນເດືອນເນາະ. ໂດຍ. ເພາະວ່າສຳຄັນ ເຮືອນງາມນະ ເງິນບໍ່ມີຄືເກົ່າເດ້ເນາະ. ໂດຍ. ໄປຊັ້ນ ທາງອ້າຍຊິເດີນທາງໄປເຮືອນນ້ອງບຸດກ່ອນເນາະ. ໂດຍ. ພົບເຈີກັນອີກເດີ. ໂດຍ ສະບາຍດີ. ພີ່ນ້ອງ ສູ້ໆ ສູ້ໆ ດຽວຊິສົມທົບ ດຽວຊິຫາງົບອັນຊື້ລົດໃຫ້ລາວ ຍັງບໍ່ຫຼາຍຊະພີ່ນ້ອງເອີຍ. ນ້ອງເພິ່ນວ່າຢາກໄດ້ຄືຂອງນ້ອງນ້ຳ ຂອງນ້ອງອອນນີ້ວ່າຊັ້ນເນາະ. ມັນກະບໍ່ແພງເນາະ 13 ລ້ານ 15 ລ້ານນີ້ແຫຼະ 13 14 ລ້ານກໍມີ ແລ້ວແຕ່ປີເນາະ. ເອົ້າ ພີ່ນ້ອງເອີຍ ກະເປັນກຳລັງແຮງໃຈເນາະ ເຫັນນຳບ່າວບຸນບ້ານປ່າເພິ່ນວ່າ ຄືວ່າມີ 9 ລ້ານວ່າຊັ້ນພີ່ນ້ອງເນາະ. ກໍຍັງຂາດບໍ່ຫຼາຍໄດ໋ຊັ້ນນີ້ເນາະ ພີ່ນ້ອງເນາະ. ເອົາ ໂອເຄລະພີ່ນ້ອງເອີຍ ມາມື້ນີ້ກໍບໍ່ມີອີ່ຫຍັງເນາະ ມາເວົ້າເລື່ອງລາວທີ່ມັນເກີດຂຶ້ນໃນສັງຄົມໜ້ອຍໜຶ່ງ ກັບມາວ່າຊິມາແຈ້ງນ້ອງອອນວ່າ ຄັນບໍ່ໄດ້ເສຍຮີດແຫຼະ ແມ່ນຊິໄດ້ເກັບເງິນໄວ້ນຳບ່າວຈັນຄືເກົ່າເນາະ. ລໍຜົວອອກມາພຸ້ນແຫຼະ ຈັ່ງຊິໄດ້ດຳເນີນການວ່າຊັ້ນຊະພີ່ນ້ອງເອີຍເນາະ. ເຮັດຈັ່ງໃດຊະພີ່ນ້ອງເນາະ ກໍເອົາເບິ່ງຊົມກັນອີກຕໍ່ໄປແລ້ວກັນພີ່ນ້ອງເນາະ. ເຈີກັນໃໝ່ແລ້ວກັນ. ໄປແລ້ວຄລິບນີ້ພີ່ນ້ອງ ຫາກິນເຂົ້າກິນນ້ຳກ່ອນເນາະ. ເຈີກັນອີກຄລິບໜ້າ. ສະບາຍດີ. ຫາແພຕອງໄດ້ມື້ນີ້ພີ່ນ້ອງເອີຍ. ມື້ອື່ນເຮົາກັບເນາະ. ມື້ອື່ນແມ່ນເຮົາເດີນທາງ. ມື້ນີ້ຫາຜູ້ໃດມີຕົງມີຕອງກະມຸງແພນຳເພິ່ນພີ່ນ້ອງເອີຍເນາະ. ຫຼາຍຢູ່ດອກຢູ່ພີ້. ໂອ້ຍ ບໍ່ອຶດພີ່ນ້ອງເອີຍ ຕອງເນາະ.